ມີຫຍັງຢາກບອກລູກພີ່? ຮະ? ລາວເຈີວິກິດຫຼາຍຢ່າງຢູ່ເດ້ຕອນນີ້. ກໍຂໍໃຫ້ຜ່ານພົ້ນວິກິດທຸກຢ່າງໄປໃຫ້ໄດ້ໄວໆ ແລ້ວກໍຂໍໃຫ້ຜ່ານໄປຫັ້ນແຫຼະ ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດເດີ ບັດນີ້ເດີ. ສາທຸ. ສົມພອນປາກ. ຂໍໃຫ້ຊ່ອງໃຫຍ່ກັບມາ ໂດຍ ແລ້ວກໍຂໍໃຫ້ໄດ້ຂີ່ແຣັບເຕີໄວໆ ຕາມຄວາມຝັນໄວ້. ໂອ້ ຢາກຂີ່ນຳ ມັນໃຫ້ເດີ. ໄດ້ຢູ່ເທື່ອໜຶ່ງ 150,000. ຈວດ 2 ບາດກໍເບິດແລ້ວ ສະຕາດ. ມີຫຍັງຢາກບອກໂບ? ຮັກຄືເກົ່າເດີ. ຊ່ອຍງົວເດ້ ຖ້າວ່າເຮົາເມຍເດ້. ແຕ່ເພິ່ນເອົານະ ບອກໃຫ້ຊ່ອຍງົວ. ໂຕຮັກຈິງຫວ່າງແຕ່ງບໍ່ ລະກໍເບິ່ງກ່ອນ. ເອີ ຖ້າໂຕເອົາ ຊ່ອຍໂລດ. ເອົາກັບໃຜ ເອົາກັບໃຜ ຕ້ອງເວົ້າ ນີ້ແຫຼະນີ້ ກັບໂບນີ້ ລະອຽດໄດ້ເນາະ ເຈົ້າ ອ້າຍຂອງເມຍເດີອ້າຍ. ກໍໄດ້ ກໍທຸກຢ່າງມີເວລາຂອງມັນ. ໄປ ເມືອ ເມືອບໍ່? ເອົ້າ ເອົ້າ ຍັງບໍ່ເບິດເດ້ນີ້ ຂູດຍັງບໍ່ເບິດເດ້. ຮະ? ຍັງສອງຕານີ້ ແມ່ນບໍ່? ເອົ້າ ເອີ ບໍ່ຢາກນ້ຳຕາແຕກກໍກິນໝີ່ເຜັດ. ເອົ້າ ບໍ່ ອ້າຍ ໄດ້ແລ້ວ ມັນອີ່ມແຫຼະ. ຮະ? ອີ່ມແຫຼະ ລວກໄປນະ. ອ້າຍກິນອີກຫວາ? ແຊບເດ້ໂຕນີ້ ແຊບ ແຊບ ແຊບບໍ່? ເອົາມາກິນນຳກັນໄປ. ກິນບໍ່ແຫຼະ? ບໍ່ ບໍ່ຢາກ ກິນຢູ່ ເລ່ນລອງບີບໄປ. ກິນແທ້ບໍ່? ນີ້ແຊບ. ພໍແລ້ວຕິ ຫາກໍກິນເຂົ້າບໍ່? ກິນແລ້ວກໍວ່າຢອກຊື້ ບໍ່ ບໍ່ ກໍຢ່າ. ຢອກນະ ໄດ້ຂະໜົມແລ້ວ ໄດ້ຂະໜົມແລ້ວ. ໄດ້ແນວພໍດີເນາະ. ຄັນຊິວ່າກໍໄດ້ແນວພໍດີເພິ່ນ. ໂອເຄຢູ່ບໍ່ ວ່າບໍ່ສະບາຍນະ? ເອີ ດີຂຶ້ນແລ້ວ ດີຂຶ້ນຢູ່. ນອນຄືນນີ້ຕິ? ໂດຍ. ວ່າຫຍັງ? ແມ່ນບໍ່? ນອນ ເນາະ. ດຽວຊິ ໃຊ່ ບັນທຶກກ້ອງວົງຈອນມາໃຫ້ເບິ່ງເດີ ບໍ່ເຊື່ອ. ກ້ອງວົງຈອນໃນຫ້ອງນອນອີກ. ເປີດປະຕູທາງເຂົ້າທາງອອກກໍເຫັນແຫຼະ. ມັນກໍບໍ່ເປັນສ່ວນໂຕແຫຼະ ຕິດຮອດກ້ອງວົງຈອນໃນຫ້ອງນອນພຸ້ນ. ບໍ່ ທາງໜ້າເດ້ປະຕູ. ບໍ່ ຄັນວ່າຕິດຢູ່ຮອດບ່ອນນອນນີ້ ຜູ້ໃດທີ່ແບບວ່າໄປຕິດເນາະ. ບໍ່ ຜູ້ໃດທີ່ວ່າຊິໄປຢູ່ນຳນີ້ຄືຍາກຢູ່ ເນາະ. ບໍ່ໄຫວເດ້ແບບນີ້. ເອົາໄປເປັນເມຍໄປເປັນຫຍັງນີ້ນະ. ເອີ ຄົນມັນບໍ່ຕິດໄດ້ແບບວ່າມີລູກນ້ອງລູກນ້ອງ. ເອີ ມັນກໍຕ່າງກັນຢູ່. ຫ້ອງນອນຫຼິ້ນນະໄດ້ຢູ່ ແບບເນາະ ຫ້ອງກິນເຂົ້າ. ເອີ ບໍ່ຕຽງ ມາຄຸຍນຳແດ່ຈັກໜ່ອຍ. ຍັງໃຫ້ອ້າຍເພິ່ນແດ່. ບໍ່ຕຽງຍັງຢູ່ເດ້ມື້ນີ້ພີ່ນ້ອງເອີຍ. ກຳລັງຊິອອກເມືອແລ້ວແຫຼະ ແຕ່ວ່າບໍ່ລີວ່າກໍເລີຍວ່າລົມນຳແດ່ຈັກໜ່ອຍ. ບໍ່ຕາຍງ່າຍປານໃດ. ບໍ່ໄດ້ຕາຍບໍ່? ຍັງບໍ່ໄດ້ຕາຍ ຍັງຢູ່. ນະ ພີ່ກໍໄດ້. ໄປ. ສະບາຍດີເດີພີ່ນ້ອງເດີ. ໄດ້ບໍ່? ໂອເຄ. ນີ້ຄືເງິນ 10,000 ຢູ່ບໍ່? ເລີ່ມດື້ ແທ້ເນາະ 10,000 ແລ້ວບໍ່? ຂະໜົມຫວຽດຕິບໍ່? ຂະໜົມຫວຽດໄດ້ນະ. ຊື້ນຳຮ້ານບໍ່ຕຽງລະ. ວ່າຢູ່ຈັ່ງສະເພາະຈັ່ງແຊບເນາະ. ເອີ ຮູ້ຈັກແດ່ວ່າ ແຊບເນາະ. ໂອ້ ແຊບແລ້ວ. ຄັນລາວວ່າລາວເດີ ລາວຊິອອກຟອດລາວໄດ້ຫະ. ເອີ ເອົາ ລອງຂັບໜ່ອຍເດີ. ບໍ່ ຢ້ານ 9 ລ້ານ ເປັນຫຍັງ? ຢ້ານ 9 ລ້ານປາຍ. ໂອ້ຍ ເຮົາບໍ່ໄດ້ຂາດອັນນັ້ນດອກເຮົາ. ມັນຍັງໃຫ້ 9 ລ້ານ. ອໍ ເອີ ໄປປ່ຽນມາມື້ນີ້ກະສາຍ ABS 4.7 ລ້ານນະ ແລ້ວກະມື້ກ່ອນນະ ແຕ່ວ່າເປັນຕອນນັ້ນແຫຼະ ແຕ່ວ່າມັນ ເພິ່ນຕ້ອງສັ່ງມານະ ມື້ນັ້ນ 4.5 ລ້ານ 9 ລ້ານ 9.8 ລ້ານ 9.9 ລ້ານ ພຸ້ນນະ. ໂດຍ. ບີບໍ່ໄດ້ຂັບຈັກແລ້ວ ບໍ່ໄດ້ເນາະ ບໍ່ໄດ້ໃຫ້ຊ່າງໃຫ້ຂັບຈັກເທື່ອ. ຂັບລົດໄວບໍ່ເຈົ້າກະ? ຂັບລົດນີ້ ບໍ່ໄວ ບໍ່ໄວວ່າຊັ້ນ. ຢ່າ ບິນບໍ່? ບິນ. ບໍ່ ອ້າຍເບິ່ງຮູ້ລະ ອ້າຍເບິ່ງຮູ້. ເປັນອະໄລ? ຮູ້ຢູ່. ບໍ່ໄວ ບໍ່ໄວ ລົດໃຫຍ່ບໍ່ໄວ. ເບິ່ງແຕ່ລົດຈັກກໍຮູ້ແລ້ວນະ. ເອີ ຈັກເຮົາໄວ ໄວຢູ່ແລ້ວ ຕອນນີ້ເຊົາແລ້ວ ກັບໂຕກັບໃຈແລ້ວ. ໄປຈູນໃຫ້ມັນ ອັນນັ້ນ ຂັບຊ້າບໍ່ໄດ້ ເນາະ. ເບິ່ງແຄ່ນັ້ນແຫຼະ ເອີ ໄປຈູນໃຫ້ມັນຂັບຊ້າບໍ່ໄດ້ນະ ມັນຜ່ອນບໍ່ໄດ້ນະ. ໂອ້ ບໍ່ຕຽງຂະໜາດວ່າສາຍຊິງມາກ່ອນກໍຍັງບໍ່ເຄີຍຈູນເດ້ຕອນນັ້ນ. ມີແຕ່ແຕ່ງງາມເນາະ ເຮົາແຕ່ກີ້ເນາະ. ແຕ່ງງາມໄປເຖີ. ບໍ່ ຕອນນັ້ນນະຍັງບໍ່ຮອດຍຸກມັນນະ. ອັນນີ້ຍຸກຈູນ. ບໍ່ ຍຸກນັ້ນກໍມີຫຼາຍຢູ່ ແຕ່ວ່າອ້າຍບັດຢ້ານຕາຍ ຄວາມຢ້ານຫຼາຍກວ່ານະ. ແຕ່ກໍເລື່ອງໄວກໍບໍ່ປານໃດດອກ ແຕ່ວ່າເຮົາມັກງາມຊີ້. ໂດຍ. ຂ້ອຍລະມັນດັບ. ຮອບມັນຈັດເດ້ ຮອບມັນຕ່ຳເດ້ ເຮົາຈູນມັນເໝືອນກັບລົດໄຖກໍໃຊ້ບູລີໃຫຍ່ນີ້ແຫຼະ. ເຮົາຕ້ອງໃຊ້ກຳລັງມັນຈັ່ງໄດ້. ບູລີໃຫຍ່ ແມ່ນຢູ່ ແມ່ນຢູ່ ແມ່ນຢູ່. ແມ່ນບໍ່? ຖ້າບູລີນ້ອຍນີ້ຕັ້ງກຳລັງຕີກໍໄດ້ສະບາຍ. ເນາະ. ແມ່ນ ບູລີໃຫຍ່ ແມ່ນ ບູລີໃຫຍ່ມັນດັບ ເຮົາຕ້ອງເລັ່ງ ເລກສອງບໍ່ໄດ້. ບູລີໃຫຍ່ ບູລີໃຫຍ່ ຈັກຢູ່ວ່າບູລີນະ. ໂອ້ ເອົ້າ ຄັນບູລີນ້ອຍນີ້ເລກສອງໄຖນາກໍ ໂອ້ຍ ບໍ່ກິນເສີຍ. ເລີ່ມດື້ແລ້ວ. ເອົ້າ ພີ່ນ້ອງເອີຍ ກໍມານັ່ງໂອ້ນັ່ງລົມກັນຕອນ ດົນໆເທື່ອແລ້ວນີ້. ຄ່ຳ ໂດຍ ກັບບ່າວຕຽງກໍບໍ່ໄດ້ຄ່ອຍມາ. ມື້ນີ້ກໍ ໄອ້ຕຽງດອກ ດົນໆເທື່ອ. ເອົາເຂົ້າມາໃຫ້ຍາຍນີ້ ກໍເລີຍວ່າ ເລາະແລະ ເລາະແລະ ບໍ່ໄດ້ໄປໃສເລີຍ ຄ່ຳຢູ່ນີ້ເລີຍ. ຍາຍອັນໂບໄປຖ່າຍບໍ່? ນ້ອງເພິ່ນສອງຄົນນີ້ແຫຼະ ລາກໃສ່ລໍ້ໄປຊ່ວຍ. บี้ກໍໄປ ວານນີ້ກໍແຕກໂຄບຢູ່ເດ້ ໄປແມ່ນບໍ່? ເອົາເຂົ້າໄປໃຫ້ລາວວານນີ້. ຍູ້ລໍ້ແຕກຄ້ອນກຸ້ມໆໄປໂພດໂພ. ອັນນັ້ນກໍຜູ້ສາວລະເຕັ້ນດອງໆ ຜູ້ສາວເດັກນ້ອຍ ເນາະ ລໍ້ແລ່ນໂລດ ໂອ້ຍ ຢ້ານພຸ້ງລົງຫັ້ນກໍບໍ່ໃຫ້. ໂອ້ ມີຊັອດເດັດອີກມື້ນີ້ ໂອ້ຍ ມີຊັອດເດັດອີກ. ຍັງບໍ່ໄດ້ລົງບໍ່? ລົງແລ້ວ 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 ໃນຄລິບແລ້ວ. ຊັອດເດັດຍັງເຫັນ. ໂອ້ ຫົວເລາະ ບໍ່ແປງຟັນສາມມື້ແລ້ວ ບໍ່? ຜູ້ສາວຊິວ່າພຸ້ງບໍ່? ພິສູດຮັກແທ້ເດ້. ພິສູດຮັກແທ້. ໂອ້ ປານນັ້ນບໍ່ ຊົກມຸກປານນັ້ນບໍ່ໂຕກະ ບໍ່ວິ? ຮະ? ຫຍອກຊື່ໆ ບໍ່ໄດ້ສີແຂ້ວສາມມື້. ຫຍອກຢູ່ເລື່ອງຈິງ. ບໍ່ ຫຍອກໆ ໂອ້ ບໍ່ໄດ້ດອກເນາະ ຕື່ນມາຕ້ອງໄດ້ອັນນັ້ນເລີຍ ມັນມຸນມັດນະ ເຄີຍເລີຍເດ້ ນອນກໍຕ້ອງໄດ້ອັນນັ້ນ. ເວົ້າຕອນຢູ່ນຳຜູ້ສາວຊື່ບໍ່ຈັກ. ບໍ່ ອີ່ຫຼີ ອີ່ຫຼີ. ໄດ້ເວົ້າກັບຂ້ອຍມື້ນັ້ນວ່າທິດປາຍເລີຍວ່າ. ເວົ້ານຳຜູ້ສາວອີກແບບໜຶ່ງຕິ. ທິດປາຍສ່ຳນີ້ມັນຊິບອກກັນບໍ່ໄດ້ດອກເນາະ. ກໍແມ່ນຢູ່ ມັນໃກ້ບໍ່ໄດ້ແຫຼະ. ເປັນຫຍັງ ເຜົ່າຕອງເຫຼືອງນະ ໄປ ກໍແຕ່ເກີດມາບໍ່ເຄີຍແປງຟັນກໍຍັງເວົ້າໄດ້. ແມ່ນບໍ່? ວ່າດອກເຮີ້ຍ ກັບຄົນເດ້ເນາະ. ກໍແຕ່ເກີດເລີຍບໍ່? ເອົາ ເກີດຊິເອົາມາໃສ ສົ້ງເສື້ອກໍຍັງເອົາໃບຕອງກ້ວຍຫໍ່ເອົາ. ເອົາເລີຍ ແນວນັ້ນບໍ່? ໃຫ້ລູກກໍໃນປ່າແຫຼະ. ທຳມະຊາດເນາະ. ຮອດຍາມອອກແລ້ວກໍອອກ ອອກ ອອກແລ້ວຍັງຂີ້ຫັ້ນແຫຼະ ພາໄວ້ຂີ້ດິນນີ້ແຫຼະ. ຍາມຜະລິດກໍຜະລິດເນາະ. ຍາມຜະລິດກໍຜະລິດຢູ່ໃບຕອງກ້ວຍຫັ້ນແຫຼະ. ເກັ່ງແຕ່ຜະລິດດອກນີ້ເບິ່ງນີ້ ລະວິ ແມ່ນ ຊອບໃຈເພິ່ນ ໂອ້ຍ. ສາມແລ້ວບໍ່ຈັກບໍ່? ຮະ? ສາມແລ້ວບໍ່ຈັກ. ໂອ້ຍ ຮຽບຮ້ອຍ ປາຕັກກະແຕນກິນນີ້. ເອີ ເວົ້າຈຳດີກວ່າ. ເມື່ອຍເດ້ ເຈັບທ້ອງເດ້. ພາໂບໄປກ້າຕັກກະແຕນບໍ່ກິນນີ້ນະ? ບໍ່ ເຂົາເຫັນເຂົາເຈົ້າ ເຂົາເຈົ້າໄປກ້າ ເຂົາເຈົ້າມາກ້າຕັກກະແຕນ. ກໍເລີຍພາກັນໄປເບິ່ງ. ໂດຍ ຈັກມື້ກໍຊິລອງໄປກ້າຢູ່ ພໍໄດ້ກິນແລງ. ມັກບໍ່? ໂອ້ ມັກ ມັກ ມັກ. ແນ່ໃຈວ່າມັກໄປກ້າຕັກກະແຕນ? ໂອ້ຍເນາະ ຫຼືວ່າຢາກໄປກັບ ໄປຜູ້ດຽວໄປບໍ່? ບໍ່ໄປຜູ້ດຽວ ຢ້ານ. ໂອ້ ບໍ່ ຢ້ານ ຢ້ານຜູ້ດຽວ ສອງຄົນນະ. ໄປກັບພໍ່ກໍໄດ້ ຊວນພໍ່ໄປ. ບໍ່ປານໃດແລ້ວ ໄປກັບພໍ່. ພໍ່ເພິ່ນບໍ່ຂ້າສັດບັດນີ້ ບໍ່ໄປແລ້ວ. ພໍ່ບໍ່ໄປດອກ. ລຸງກໍໄດ້ ໄປກັບລຸງໄດ້ ແຕ່ວ່າ ຄາເຝົ້າເຮືອນໝໍນີ້. ບໍ່ແມ່ນແລ້ວສັດ ບໍ່ແມ່ນແລ້ວ ຈະກ້າຕັກກະແຕນ ມັນຈຶ່ງຢາກແນວອື່ນພຸ້ນ. ກ້າຕັກກະແຕນ ໄດ້ຄົນກໍເອົາ. ຫາຍເຍາະລູກສາວເພິ່ນເຂົ້າປ່າ ໂອ້ ນີ້ ຕັ້ງໂຕະ. ໂອ້ ມື້ໜ້າເນາະ ມັນມີຕົວເລກເນາະ ປ່ຽນທາງໜ້າມາໃສ່ທາງຫຼັງໄດ້ເລີຍ. ຍັງບໍ່ແລ້ວຢູ່ບໍ່ ກັບເລກກັບເບີດຽວນີ້ນະ? ຊື້ເຄື່ອງບໍ່? ອັນ ຄືຫຍັງ ຄ້າຍແບບຊື້ເລກ ຫວຍຂູດ ຫວຍຂູດ ຫວຍຂູດ. ຄ້າຍໆ ເພິ່ນໃຫ້ລຸ້ນລາງວັນຊິບໍ່? ແມ່ນ. ເຮົາຂູດຖືກອັນໃດໄດ້ອັນນັ້ນ. 50 ພັນໃບໜຶ່ງ ອັນນີ້ໄດ້ທຶນນະ. ບໍລີກໍໄດ້ໃບໜຶ່ງ ຫາກໍຊື້ຄັ້ງແລກ. ອັນນີ້ຄືຜົນຫວຍນີ້ 32 ຄັນຈະຂູດໃນເບິດ ອັນນີ້ມີ 32 ສົມມຸດວ່າຕົວນີ້ຊະ ມັນຈະ 32 ແລ້ວມັນມີອັນໜຶ່ງຕື້ນີ້ ເຈົ້າກໍໄດ້ເລີຍ. ແຕ່ມັນ ຍັງຕື່ມ ອອກເອເວີເຣັດເດ້ ພໍບໍ່ ພໍບໍ່? ບໍ່ພໍ ແຕ່ກໍຊິເອົາຕື່ມໃສ່. ໂອ້ ໄດ້ ຕື້ໜຶ່ງກໍລ້ານປາຍ. ຂາດອີກ 900,000 ເນາະ. ລ້ານຫ້າ ຕື້ໜຶ່ງ. ຕື້ໜຶ່ງໄດ້ລ້ານຫ້າ ແຕ່ວ່າເອເວີເຣັດມັນ 2 ລ້ານ 4 ບໍ່? 2 ລ້ານ 8 ຕົວຄັກໆເລີຍບໍ່? ແມ່ນ. ແພງເລີຍເນາະ. ແພງແຫຼະເນາະ. 2-3 ລ້ານ. ລົດເມກາມັນກໍແພງແຫຼະ. ແມ່ນ. ເຈົ້າບໍ່ໄດ້ຂີ່ມາບໍ່ມື້ນີ້? ໂອ້ຍ ບໍ່ແມ່ນຂອງອ້າຍລູກຫຼະ. ກໍມາລອງຂັບໄປຊື່. ສົ່ງຫາໃນກຸ່ມມັນກໍຖືກວ່າ ບໍ່ ເບິ່ງໄດ້ເລີຍ. ບໍ່ມີກຸ່ມໃດ ກຸ່ມນ້ອຍນະ ມີກຸ່ມນ້ອຍຕ່າງຫາກໃດ. ໂອ້ ສະເທືອນວົງການເລີຍນະມື້ນີ້. ກຸ່ມນ້ອຍ ກຸ່ມນີ້ແຫຼະ ວອກແວກນີ້ແຫຼະ. ຄ້າຍໆເງິນມື້ນັ້ນ. ແມ່ນ. ກຸ່ມວົງການ. ຄົນແລກກໍບໍ່ຍາວເລີຍ. ໂອ້ຍ ຢາກຊວນເຮົາໄປເອີມື້ນີ້. ບໍ່ ໄປບໍ່ລາວວ່າ ຈະໄປຂັບຟອດ. ໄປຂັບ ນິວກໍບໍ່ນິວອີກມາ ໃສລູກພີ່ຢູ່ໃສວະ? ອໍ ພໍດີນັ້ນພີ່ນ້ອງເນາະ ກະຄືເຮົາໄດ້ເວົ້າໄປນຳຄລິບນັ້ນແຫຼະ ພໍດີເຊວເພິ່ນຢູ່ສະຫວັນນີ້ ເພິ່ນຢາກໃຫ້ບ່າວຕຽງໄປທົດລອງຂັບໃຫ້ເນາະ ຂັບໃຫ້ແລ້ວກໍຣີວິວໃຫ້ນັ້ນແຫຼະເນາະ ແລະເພິ່ນກະບອກວ່າຖ້າບໍ່ມີເວລາ ກໍຊິເອົາໄປໃຫ້ລອງຂັບຢູ່ເຮືອນ. ຄັ້ງແລກເພິ່ນວ່າຈະໄປໃສກໍໄປເລີຍ ແຕ່ວ່າເພິ່ນໄປນຳ ຈຶ່ງໄປຖ່າຍຄລິບ ລອງຂັບໄປຖ່າຍຄລິບກໍໄດ້ນະ. ໂດຍ ແຕ່ວ່າເພິ່ນຕ້ອງໄປນຳ ເຮົາກໍບໍ່ຄັກປານໃດແຫຼະ ເກງໃຈເພິ່ນເນາະ ຊິພາເພິ່ນຫອບພຸ້ນຫອບພີ້. ກໍໄດ້ລອງຂັບເບິ່ງ ກໍເຄີຍຖາມເພິ່ນແຕ່ດົນແລ້ວແຫຼະ ເລື່ອງຟອດເອເວີເຣັດ ຕັ້ງແຕ່ຂ່າວມັນນະ ພໍຫາເງິນຫາຄຳໄດ້ ແຕ່ວ່າຕອນນີ້ກໍຄືຊິຄວາມຫວັງກໍລິບຫຼີແລ້ວແຫຼະ ຊ່ອງກໍປິດເບິດສອງລະເນາະ ແຕ່ກີ້ກໍວ່າຢາກໄດ້ຢູ່. ເປັນຫຍັງ? ຢາກໄດ້ໄວ້ເປັນລົດຄອບຄົວແຫຼະ ເວລາເດີນທາງໄກໂນ່ນນີ້ມັນກໍສະບາຍເດ້. ໂດຍ. ມັນຂັບສະບາຍ ມັນນັ່ງສະບາຍ ບໍ່ຄືກະບະເຮົາ ພຸ້ນແຫຼະ ຖ້າຖືກເລກຕື້ໜຶ່ງ ຄືວ່າ ແຮງໂຊກໃຫ້ ລອງລົງທຶນເບິ່ງຈັກລ້ານໜຶ່ງ. ບໍ່ໄດ້ດອກ. ອັນເຮົາຊື້ເທົ່າໃດຈັ່ງໄດ້ໃບນີ້? 50,000. 50,000 ເຮົາໄປຊື້ເອົາເລີຍແມ່ນບໍ່? ໂດຍ 50,000 ກໍໄດ້. ອໍ ລຸ້ນບໍ່ກິນຫຼາຍ. ໄປຊື້ເອົາໃບນີ້ 50,000 ໂລດ. ແມ່ນ ມາແລ້ວກໍຂູດ. ແຕ່ກໍຍັງບໍ່ໄດ້ຫຼຸບໄດ໋ເນາະ. ບໍ່ໄດ້ຄ່ອຍຫຼຸບນະ. ຊື້ມາກໍໄດ້ ແລ້ວກໍເອົາໄປແລກ ຄືວ່າໄດ້ແລ້ວໄປແລກ. ນີ້ຊື້ລົງທຶນນະ 100,000 ເນາະ. 60,000. 60 ບໍ່? ມື້ນະ 60 ໃບ 50 ກັບໃບ 10,000. ໄດ້ກຳໄລຊັບ. ຊື້ຢູ່ໃສ? ເພື່ອເອເວີເຣັດ. ບໍ່ ຖ້າຕື້ໜຶ່ງກໍໄປເອົາເລີຍ. ໄປເອົາເລີຍບໍ່? ແມ່ນ. ໂອ້ ເອົາເລີຍ. ແຈ້ງວ່າຕອນນີ້ນີ້ມີເຄິ່ງໜຶ່ງນີ້ ມີອັນ ໝໍໆ ມີ ບໍ່ຕົວະ ບໍ່ຕົວະ. ມັນຖືກ ແຕ່ວ່າມັນບໍ່ຮອດ. ມັນບໍ່ຈົບເນາະ. ມັນບໍ່ຈົບ. ມັນບໍ່ພໍ. ຄຳວ່າເວົ້າບໍ່ຕົວະບໍ່ອຳດອກ ຄຳວ່າຄືບໍ່ໄປຊື້ດິນສວນກາເຟກໍໄດ້ ແລ້ວໄປຊື້ພຸ້ນໄວ້ເດ້. ເຮົາກໍເຮັດຫຼາຍຢ່າງຫັ້ນແຫຼະ ແຕ່ມາປະສົບບັນຫາຊ່ອງປິດອີກ ແລ້ວກໍມີອີກເດ້ ຊ່ອງຜ່ານມາກໍເບິດ ອັນນັ້ນແຫຼະ ມັນກໍແບ່ງພຸ້ນແບ່ງພີ້ຫັ້ນແຫຼະ ກໍບໍ່ເປັນຫຍັງ. ຍັງບໍ່ເຖິງເວລາ. ບໍ່ຮອດເວລາ ມີເວລາຂອງມັນ. ທຸກຢ່າງ ທຸກຢ່າງມີເວລາຂອງມັນ. ເນາະ ໃຈເຢັນ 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 ໃກ້ແລ້ວ ໃກ້ແລ້ວ. ໃກ້ຫຍັງ? ໃກ້ແລ້ວ ໃກ້ຊິເບິດໂຕ. ໃກ້ຊິເບິດໂຕແລ້ວ ເບິ່ງຄັກແລ້ວ. ອໍ ບີ ຄັກແລ້ວ. ໃກ້ແລ້ວ ໃກ້ແລ້ວ ໃກ້ແລ້ວ. ກ້າເວົ້າແບບນີ້ກັບລູກພີ່ເລີຍ. ເກີນປີໜຶ່ງດອກ. ລົ້ມລະລາຍ. ຮະ? ລົ້ມລະລາຍ. ບໍ່ ໄດ້ແຣັບເຕີ. ບໍ່ໄດ້ກໍລາວຊິແອວມັນເອື້ອຍລາວຊື້ໃຫ້. ພຸ້ນແຫຼະ ພຸ້ນແຫຼະ ໂອ້ ຮັກເອື້ອຍ ກອງມັນນີ້ເອື້ອຍແລ້ວ ອ້າຍກໍຮູ້ດີ. ຫົວໃສ ຫົວໃສພຸ້ນນະ ກອງມັນຊິອ່ອນຄືພັກໜຶ່ງເດ້. ປະມານນັ້ນ. ຮູ້ກັນ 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 ຮູ້ກັນນະພີ່ນ້ອງເອີຍ. ສີແດງນີ້ງາມເນາະ. ສີສົ້ມ ສີສົ້ມ. ຄູ່ກັບລົດຈັກ ເນາະ. ແບບແຈັກແບັກໂຄຕິສີນີ້. ເອົາລົດແຈັກແບັກໂຄເດ້. ແຈັກແບັກໂຄເນາະ ແຈັກແບັກໂຄ ດີ ຄົນດັງເດ້ຫາ ໄອດອລເດ້ຫາ. 2 ລ້ານ 8. ຕົວນີ້ຮະ. ເດີ. ອົາ ມັນລາຄາສ່ຳໆກັນບໍ່? 80000 ປາຍ. 80000 ປາຍໜຶ່ງເນາະ. 80000 ປາຍໜຶ່ງເນາະ ພໍຮ້ອຍປາຍໜຶ່ງ. ບໍ່ ບາງເທື່ອແມ່ຮັກເຮົາເພິ່ນເບິ່ງຄລິບນີ້ຢູ່ ບາງເທື່ອເພິ່ນວ່າບໍ່ໄດ້ໃດ໋. ໂອນມານີ້ 100,000 ເອີ ໂອນມາ 100,000. 100,000 ຫຼຽນ ບໍ່ໄດ້ເລີຍນະ. ໃຫ້ຮູບແດ່ເດີ ໃຫ້ຮູບແດ່ເດີວ່າ. ບໍ່ຮູບແຫຼະ ນ້ອງໄດ້ຊິຂໍຂັບລອງເບິ່ງໂລດແຫຼະ. ຂໍຂີ່ນຳແດ່ຈັກມື້. ໄປຢືມເລີຍ ລົງໃຕ້ໄປເລີຍ. ອໍ ກ້າບໍ່? ໄດ້ ຍັງອັນນັ້ນແຫຼະ. ເອີ ທິດໜຶ່ງໄປເລີຍ. ໂອ້ ນີ້ ເຈົ້າໄປນຳບໍ່? ຮະ? ເຈົ້າໄປນຳ? ບໍ່ໄປກໍໄປກໍໄດ້. ສັນຍາເດ້. ສັນຍາ. ໂອເຄ. ເອີ ລົດຈັກດຽວໄປກໍໄດ້ນີ້ ຄັນວ່າຈະໄປ. ຢ້ານແຕ່ບໍ່ຄືເວົ້າເດ້. ຢ້ານຜ້າຫໍ່ໄວ້ຄັກແນ່ນະເຮົານະ. ເອີ ຫຼາຍຄົນນະນະ ອາຈານລາວຫັ້ນກະ ໂອ້ຍ ເຖົ້າ ໄປຖາມໝູ່ເດ້ພີ່ນ້ອງ. ເອີ ຂ້ອຍໄດ້ລົດໃຫຍ່ນີ້ ເຈົ້າບໍ່ຕ້ອງຂັບລົດ ຂ້ອຍຈະມາຮັບເຈົ້າທຸກມື້ເລີຍ. ສຸດທ້າຍ ບໍ່ໄດ້ເຄີຍຂີ່. ບໍ່ໄດ້ຂີ່ເລີຍຫວາ? ໄປເຊໂປນກໍໄປຜູ້ດຽວອີກ. ເອີ ມັນກໍເປັນໄປແລ້ວ ແຕ່ກໍບໍ່ໄດ້ວ່າດອກ ເຮົານີ້ແຫຼະ. ເອີ ກໍແບບວ່າ ເອີ ມັນເພື່ອຄວາມສະດວກເນາະ. ໂດຍ ເຮົາກໍມີຢູ່ຫັ້ນນະ ກໍໄປລາວຫັ້ນແຫຼະ. ໃຜກໍມັກ ແມ່ນ ຄວາມສະດວກສະບາຍເບິດຫັ້ນແຫຼະ. ແມ່ນ ຄັນວ່າມັນອັນນັ້ນ ບາງເທື່ອເຮົາໄປນຳກັນແບບມັນດຶງກັນປະມານນີ້. ທີ່ຈິງກໍໝູ່ກໍບໍ່ໄດ້ນັ້ນດອກ ແຕ່ວ່າຍັງບໍ່ເຄີຍຂີ່ນຳຈັກເທື່ອ. ຖ້າລາວຊື້ຄັນໃໝ່ກ່ອນເນາະ. ເອີ ໂອ້ ແຕ່ວ່າລົດບໍ່ຕຽງສົມຄວນຢູ່ ສົມຄວນປ່ຽນຄັນໃໝ່ຫັ້ນນະ. ມັນກໍສົມຢູ່ ແຕ່ວ່າ ມັນໜັກອີ່ຫຼີເດ້ ໜັກອີ່ຫຼີ. ແປງເທື່ອໜຶ່ງເນາະ. ເງິນນີ້ນະ ມັນບໍ່ສົມ. ບໍ່ ແປງຫຼາຍເທື່ອແລ້ວ. ບໍ່ແມ່ນເບິດປີ ຫຼືເປັນຫຼາຍແສນບາດບໍ່ຈັກ ກໍຫຼັກ ແສນສອງແສນບໍ່ຈັກ. ບຸດໜຶ່ງປ່ຽນຢາງເນາະ ບຸດໜຶ່ງເຮັດນັ້ນເຮັດນີ້ນະ ເບິ່ງຄລິບລາວ. ໜັກໃດ ເທື່ອລະໝື່ນສອງໝື່ນເນາະ ໂຮມກັນ ໂຮມກັນ ປ່ຽນນ້ຳມັນເຄື່ອງນັ້ນນີ້. ບໍ່ຮອດເດ້. ເອົາໄປຕະຫຼອດເລີຍ. ບໍ່ ຖ້າວ່າມັນບໍ່ເປັນຫຍັງນະ ໄດ້ ປີສອງສາມປີນະໄດ້ຢາງນະ. ມັນເປັນຮົ່ວຕະຫຼອດແມ່ນບໍ່? ມັນບໍ່ແມ່ນມັນຮົ່ວນະ ຄ້າຍໆວ່າອ້າຍໄປປີນພູເຂົານີ້ ໂດຍ ຢາງລົດມັນມີ ແຕ່ວ່າໃນທາງໜ້າມັນນີ້ມັນຊິແຂງເນາະ. ໂດຍ ມັນຊິຮັບໄດ້ດີ ແຕ່ທາງຂ້າງມັນຊິເຮັດໃຫ້ນຸ້ມນຶບເດ້. ອັນໝາກຫີນນັ້ນທີ່ ມັນເຂົ້າໄປ ມັນປາກເລີຍ ໝາກຫີນ ໂອ້ ມັນລະເບີດພູເຂົານະ. ຈອດກໍບໍ່ໄດ້. ແມ່ນ ມັນຈອດບໍ່ໄດ້ເດ້. ຄືໄປບ້ານສາວພອນນີ້ກໍຫີນທີ່ເພິ່ນລະເບີດມັນ ໂດຍ ມັນໂຮຍໃສ່ທາງຂຶ້ນພູເຂົາ ມັນປາດເລີຍ ຄືມີດ ແລ້ວແຫຼະ ຢາງໃໝ່ໆເລີຍນະ. ຖ້າວ່າຕາມຫຼັກມັນນີ້ 3 ປີກໍໄດ້ 2-3 ປີນີ້ ແລ້ວເຮົາຂີ່ຕູ້ແຕກແຖວໆອັນ ໂອ້ຍ ແມ່ນ 2-3 ປີນະ ບໍ່ໄດ້ນັ້ນດອກ. ບາງຄົນກໍປະຢັດດີໆ ຂີ່ຈົນໂຫຼນ ຄືນ້ອງເຫັນລົດບາງຄັນນັ້ນບໍ່ 4-5 ປີບໍ່ໄດ້ ບໍ່ໄດ້ໄກ. ມັນແລ້ວແຕ່ເຮົາໃຊ້ນະ. ແຕ່ວ່າອ້າຍໃຊ້ເປືອງອີ່ຫຼີ ຍອມຮັບວ່າເປືອງ. ສະເພາະແຕ່ຊື້ລົດມານີ້ເບິດແລ້ວ 4-5 ແສນ. ແປງລົດຮະ. ທັງຫຍັງມາຫຍັງທຸກຢ່າງນະ ລວມເບິດ. ຄັນໜຶ່ງ ຊື້ລົດອີກຄັນໜຶ່ງ. ຄັນວ່າແບບບາຈິດກໍຄັນໜຶ່ງເນາະ. ແມ່ນໆ ໄດ້ແຫຼະ. ຈະເຮັດຈັ່ງໃດເນາະ ເຮົາບໍ່ແປງມັນກໍໄປບໍ່ໄດ້. ຊື້ລົດເນາະ. ແມ່ນ ມີແຕ່ລົດ. ບໍ່ແມ່ນຊື້ຂຶ້ນໄດ້. ບໍ່ເພີ່ມພູນໄດ້ ຊື້ທອງຊື້ຫຍັງນີ້ມີລຸ້ນໄດ້. ຊື້ດິນກໍມີລຸ້ນຢູ່. ຈັ່ງໃດຄະແນນວ່າ ອັນຄ້າຄືເພິ່ນນີ້ ເອົາລົດມາຄ້າປ່ຽນສີທຸກມື້ທຸກມື້ ກໍຊິມີສິດເພີ່ມຢູ່ແບບນີ້. ແມ່ນ. ຂາຍ ພໍໄດ້ຢູ່ ແຕ່ວ່າ ຂາຍນຳ ຂີ່ນຳ ຂາຍນຳ ຂີ່ນຳ. ອ້າຍກໍຊິເຮັດແບບນັ້ນໄດ້ແຕ່ກີ້ ເຫັນບໍ່ ຊ່ວງໜຶ່ງ. ເອີ ຕອນນັ້ນມາແລ້ວ ອາຈານລາວຊື້ເດ້ ອ້າຍໄຂ່ອາຈານລາວ. ອໍ ອ້າຍມາສອງຄັນເດ້ແຕ່ກີ້ ມາຄັນແລກກໍຫຼຸບທຶນ ໄປຂາຍໃຫ້ໝູ່ເຈົ້າຂອງເດ້. ເອີ ກໍເຮົາກໍ ກໍນີ້ແຫຼະ ຄິດວ່າເຫັນໝູ່ບໍ່ມີເດ້. ໂດຍ ມັນບໍ່ພໍ ເຮົາກໍ ແບ່ງປັນ. ຕື່ມເອົາເງິນເຈົ້າຂອງຕື່ມໃສ່ 20,000 ໃຫ້ໝູ່ອີກ. ເອີ ນັ້ນນະ ກໍຫຼຸບທຶນໄປອີກ ກະຢາກໃຫ້ໝູ່ໄດ້ນະ. ເອີ ເອົາມາຄັນທີສອງ ເອີ ກຳໄລ ໄດ້ກຳໄລ 5,000 ບໍ ມານີ້ແຫຼະ ຢ່າຊະ ບໍ່ເສຍເວລາເຮົາ. ບໍ່ແມ່ນທາງເລີຍຕິ. ແມ່ນ ເອີ ແຕ່ວ່າໄດ້ຢູ່ ແຕ່ເຮົາຕ້ອງຢູ່ກັບມັນດີໆເດ້. ແມ່ນ. ມັນດຶງທາງໜຶ່ງ ເຮົາມັນດຶງທາງໜຶ່ງ. ສົມມຸດວ່າເຂົາຈະເບິ່ງລົດເນາະ ເຮົາຕ້ອງແລ່ນໄປໃຫ້ເຂົາເບິ່ງ. ເອີ ບັດນີ້ບັດຄົນຈັກຢູ່ໃສຢູ່ຢ່າງ ເອົາໄປໃຫ້ເບິ່ງໄກໆ ເຮົາບັດໄປຖ່າຍຄລິບແດ່. ເຮັດຫຍັງກະມັນຕ້ອງໄດ້ເຕັມທີ່ກັບມັນ. ແມ່ນ ມັນຕ້ອງເຕັມທີ່. ແນມວ່າເຮົາເຮັດແບບຍິບໆຍ່ອຍໆກະ ແຕ່ມັນກະບໍ່ໄດ້. ບໍ່ພໍຊິໄດ້. ເຮົາຈະໄດ້ກິນຢູ່ແລ້ວ. ບໍ່ໄດ້ກິນນ້ຳກິນໃນບໍ່? ຄຳນີ້ໄດ້ຍິນຄຸ້ນໆຫູ. ກິນນ້ຳກິນໃນ ຈຳຊິກິນບັດນີ້ ຈົນນ້ຳຖ້ວມເບິດເຂດເຮົາ ຊິໃສ່ກະເປັນສະໝັກ. ຫັ້ນແຫຼະ ລຸ້ນຕໍ່ໄປພີ່ນ້ອງ. ຊ່ອງກັບມາອີກນະ ຊ່ອງກັບມາອີກ ບໍ່ມີແນວເປັນເນາະ ຄອບຄົວບໍ່ເຈັບບໍ່ປ່ວຍກະຈັ່ງວ່າກັນ. ຈັ່ງວ່າ ແຕ່ວ່າກະຄືແບບນີ້ແມ່ນ ແບບນີ້ຄືວ່າກະແລ້ວ ຄຳກາເຟໃຫຍ່ ພໍໄດ້ຂາຍກາເຟຕື່ມກັນໃສ່ກະບໍ່ແນ່ ທັງເບິ່ງ. ບາງເທື່ອໄດ້ຮັບໂຊກຄືບ່າວນົງບໍ່? ເກືອບຜ່ານໄປຫັ້ນເນາະ. ໂອ້ ຜ່ານເນາະ ອ້າຍຊິຫຼິ້ນມັນຈັກຕື້ໜຶ່ງ ຈັກ 2 ຕື້. ໄດ້ບໍ່? ໄດ້ແຫຼະ ເຂົາ ນັບຕົ້ນກາເຟແລ້ວເນາະ. ນັບຕົ້ນ ເຂົາໄລ່ໃຫ້ຕົ້ນລະ 350,000 ເດ້. ໂດຍ. ຂອງອ້າຍມີ 6,000 ຕົ້ນກໍໂຍ ໄລ່ຕິ ຄູນເບິ່ງຫັ້ນ ຄູນເບິ່ງດູ 6,000 ຄູນໃຫ້ 300,000 350,000 ໄດ້ເທົ່າໃດ? ຫຼາຍຕື້ຢູ່. ໂອ້ ຫຼາຍຢູ່ເດ້. 6,000 ເນາະ. ໄດ້ ຄູນໃຫ້ 350,000. 2 ຕື້ 2 ຕື້ 100 ລ້ານ. ນີ້ ພໍດີເລີຍຄັນໜຶ່ງ. 3 ລ້ານ ພໍດີເລີຍ ພໍດີເລີຍ ຄັນໜຶ່ງເລີຍ. ຄັນໜຶ່ງເລີຍ. ເຕີເລີຍເນາະ. ໄປ ພາວະນາໃຫ້ເພິ່ນ. ຜ່ານດີກວ່າ. ຈັກປີຈັ່ງຊິພໍ້ນັ້ນເນາະ. ໃຫ້ເພິ່ນໄປຜ່ານເນາະ ໃຫ້ເພິ່ນໄປຜ່ານເດ້. ຕ້ອງບຸນອີກແຫຼະ ແຕ່ຍາກຢູ່ ແຖວໃກ້ອ້າຍນີ້ ມັນມີບໍລິສັດຫຼາຍ. ເປັນບໍລິສັດເຂົາມາເປັນ 100 ເຮັກຕາເດ້ນະ ເຂົາມາເຊົ່າປູກກາເຟ ແລ້ວບັດນີ້ເຂົາຫຼີກສຸດ ແຕ່ວ່າເຂົາບໍ່ຫຼີກ ເຈົ້າຊິຖືກສວນອ້າຍມັນແຫຼະ ອັນນີ້ ມັນເຂົາຫຼີກບໍລິສັດເດ້ ຖ້າເຂົ້າບໍລິສັດ ຕຳບໍລິສັດມັນໜັກເດ້ ເຂົາເອົາໜັກເດ້. ອໍ ບໍ່ຄືປະຊາຊົນເຮົາທຳມະດາ. ບໍ່ເສຍຫາຍບັດນີ້ເນາະ. ແມ່ນ ມີເສຍຄືກັນແຫຼະເຂົາກໍ. ແມ່ນ ເຂົາເອົາໜັກແລ້ວເຂົາກໍບໍ່ໄຫວເດ້. ເຂົາກໍເຊັກມັນເບິດແລ້ວ ບໍ່ໄດ້ດອກ ໃກ້ໆໜຶ່ງຈາກບໍລິສັດນະ ສ່ວນນັ້ນຕິດກັນ ຫວັງ 75 70 ໄປເລີຍ. ງາມຢູ່ຕິ? ຄືຢູ່. ເຮົາຊິລົງໄປເກັບຊ່ອຍເດີ. ໂດຍ. ເດືອນໃດ? ໂອ້ຍ ປີນີ້ບໍ່ທັນ. ປີນີ້ບໍ່ທັນບໍ່? ມັນບໍ່ຫາກັນໃຫຍ່. ມັນຕ້ອງປີໜຶ່ງບໍ່? ຄິດວ່າກັນເນາະ. ເຮັດໄດ້ຕິ ມາເຮັດມາເຄືອໃກ້ ໄປເລີຍ ພາໂບໄປເລີຍ. ແມ່ນໆໆ ຊ່ວງນັ້ນ. ຢ້ານປິງບໍ່ໂບ? ຢ້ານປິງບໍ່? ເອົາ ມີປິງຊະບໍ່? ທາກ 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 ທາກບໍ່? ແມງ ແມງ ມັນເປັນແບບ ທາກກໍຄືປິງສ່ຽນນີ້ເດ້. ມັນກິນເລືອດຫັ້ນເດ້. ກິນຫັ້ນແຫຼະ. ນ້ຳຫຍ້າເດ້. ຢູ່ໃນປ່າສວນກາເຟຫັ້ນແຫຼະ. ກໍນຸ່ງເສື້ອແຂນຍາວແຫຼະ. ນຸ່ງເສື້ອບໍ່ໄດ້ຢູ່. ແມ່ນເນາະ. ເຂົ້າຄືເກົ່າ. ມັນກໍເຂົ້າ ມັນເຂົ້າໄດ້ເບິດ. ໃສ່ເກີບໂບກກັບຫຍັງກໍພໍໄດ້ຢູ່. ແຕ່ວ່າມັນຊິບໍ່ຄືປິງ ປິງແບບວ່າມັນຊິບໍ່ເຂົ້າໄປນັ້ນນີ້ນະ ປິງມັນເວົ້າກໍທົນຍາກນຳ ມັນເຂົ້າໄປເບິດເນາະ. ແມ່ນແຫຼະ. ມັນລົງນ້ຳ ແຕ່ວ່າອັນນີ້ມັນແຄ່ມັນຈັດກັດກິນອີ່ມແລ້ວມັນກໍຫຼົ່ນໄປ ແລ້ວກໍເຫັນ. ແຕ່ວ່າມັນດູດເລືອດເຮົາເດ້ເນາະ. ດູດເລືອດແຫຼະ ຄືຍຸງ. ກໍແບ່ງປັນກັນ. ບໍ່ເອົາເລີຍ ບໍ່ເອົາເລີຍແບບນັ້ນ ບໍ່ເອົາ ບໍ່ເອົາ ບໍ່ເອົາ. ປັນແບບ ຊ່ອຍກັນເດ້ ໄປກັນ. ເກື້ອກູນກັນບໍ່? ບໍ່ມີເງິນມີຄຳໃຫ້ເອົາເລືອດໄດ້ ບໍລິຈາກ. ໂພດໂພ. ເປັນບຸນມະຫາສານ ວ່າ ບຸນໝູ່ໂຕຕາຍ. ຄືວ່າສາຍຢູ່. ນັ້ນແຫຼະ ນັ່ງໂອ້ນັ່ງລົມກັນ ເມືອລະບັດນີ້. ກັບກ່ອນເດ້ ພີ່ນ້ອງ ກັບຄືກັນນັ້ນແຫຼະ. ບັນຍາກາດ ມື້ອື່ນນີ້ໄປມຸກກັນ. ໄປມຸກອີກ. ຄືເກົ່າ. ສູ້ ກໍຜ່ານໄປ. ມີຫຍັງຢາກບອກລູກພີ່? ຮະ? ລາວເຈີວິກິດຫຼາຍຢ່າງຢູ່ເດ້ຕອນນີ້. ກະຂໍໃຫ້ຜ່ານພົ້ນວິກິດທຸກຢ່າງໄປໃຫ້ໄດ້ໄວໆ ແລ້ວກະຂໍໃຫ້ຜ່ານໄປຫັ້ນແຫຼະ ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດເດີ ບັດນີ້ເດີ. ສາທຸ. ສົມພອນປາກ. ຂໍໃຫ້ຊ່ອງໃຫຍ່ກັບມາ ໂດຍ ແລ້ວກະຂໍໃຫ້ໄດ້ຂີ່ແຣັບເຕີໄວໆ ຕາມຄວາມຝັນໄວ້. ໂອ້ ຈະຢາກຂີ່ນຳ ມັນໃຫ້ເດີ. ໄດ້ຢູ່ເທື່ອໜຶ່ງ. ໄດ້ຢູ່ເທື່ອໜຶ່ງ. 150,000. ຈວດ 2 ບາດກໍເບິດແລ້ວ. ສະຕາດ. ມີຫຍັງຢາກບອກໂບ? ຮັກຄືເກົ່າເດີ. ໂພດໂພເລີຍນີ້. ປ້າກັບລຸງເດ້ບັດນີ້. ມີຫຍັງຢາກບອກປ້າກັບລຸງ? ເອົາ ຄິດກ່ອນ ຄິດກ່ອນ ໃຈເຢັນໆ ຄິດກ່ອນ. ກໍຂໍໃຫ້ ຕັ້ງສະຕິ ຕັ້ງສະຕິກ່ອນ ຕັ້ງສະຕິກ່ອນ ຕັ້ງສະຕິກ່ອນ. ຖາມ ເອົາປ້າກ່ອນ ທີລະຄົນກໍໄດ້ປ້າ. ປ້າລາວປະສົບບັນຫາຫຍັງຕອນນີ້? ເຈົ້າປະສົບບັນຫາຫຍັງ? ໂອ້ຍ ທຳມາຫາກິນພຸ້ນນີ້ເດ້. ແບບໃດ? ໂທລະສັບ ແບບໃດ? ໂທລະສັບລາວຕາຍ ໂທລະສັບນັອກ. ມື້ນີ້ກໍໃຊ້ໜ່ວຍດຽວ ຂາຍ. ແມ່ນບໍ່? ໂດຍ. ມັນເປັນຫຍັງ? ຄວາມຈຳເຕັມມາ. ໜ່ວຍສະໝອງຂອງບ່າວປະ ສອງມື້ລົບ ສອງມື້ລົບ. ຂາຍໄດ້ກໍສູງສຸດ 10 ນາທີນະ ຕັດ 10 ນາທີ. ເຕັມບໍ່ພໍແລ້ວ ແຕ່ເຮົາໃຊ້ໜັກຫຼາຍມັນຊິຂຶ້ນເສັ້ນ. ແມ່ນບໍ່? ຂຶ້ນບໍ່? ຂຶ້ນ. ສອງເສັ້ນແລ້ວ. ໃຊ້ໜັກແລ້ວ ເຮົາຕາກແດດດຸແລ້ວມັນບອດ ມັນຂາດ. ຢ້ານຢູ່ເດ້. ເປັນແນວນີ້ບໍ່ລຸ້ນນີ້? ແມ່ນ. ບໍ່ວ່າລຸ້ນໃດລະ ແຕ່ວ່າຊື່ໆວ່າອັນຊຳຊຸງ. ໂອ້ ແຕ່ກໍໜັກເດ້ເນາະ. ມັນໜັກ. ຖ່າຍແລ້ວ ແລ້ວກໍອັບ ເພື່ອນັ້ນເພື່ອນີ້. ຍອມຮັບວ່າໃຊ້ໜັກ. ເຄື່ອງມັນຮ້ອນຕະຫຼອດເດ້. ແມ່ນ. ແຕ່ເຄື່ອງມັນຮ້ອນຕະຫຼອດ ມັນກໍເຮັດໃຫ້ບອດ. ເຮົາຖ່າຍກໍ 20 30 ນາທີເນາະ ມາໂຫຼດອີກ ມາອັບລົງອີກ. ໜັກຢູ່. ເຮົາກໍຫ້າຫົກບາງມື້ ອັນນີ້ອີກ ກໍເປັນ 10. ສາມສີ່ເທື່ອ. ເອົາ ມີຫຍັງຢາກບອກປ້າໜ້ອຍໜຶ່ງ ໜ້ອຍໜຶ່ງ. ຍັງມີແຕ່ສູ້ໆແຫຼະເດີ ທຸກຢ່າງມີເວລາຂອງມັນ. ລຸງ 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 ລຸງ. ເຊື່ອຕົວນີ້. ອັນນີ້ເດ້ ອັນນີ້ເດ້ ປະສົບບັນຫາຫຍັງ? ຢາກໄດ້ເງິນແຕ່ງເມຍນີ້ນະ ແມ່ນບໍ່? ໄດ້ເທົ່າໃດແລ້ວ ຕອນນີ້ບໍ່? ໂດຍ. ກະໄດ້ຢູ່ ພໍ ພໍແລ້ວບໍ່ ຫຼືທັນໄດ້ພໍ? ຍັງງົວຍັງໝູ. ບໍ່ດອກ ຕົວ ນັ້ນຊິຊ່ວຍໝູໄປ. ໂອເຄ ໂອເຄ ບໍ່ວ່າງົວຫາຍ ພີ່ຮັບໄປເລີຍ. ໝູ ໝູ ໝູ. ໄດ້ບອກຕອນໃດນະ? ໂອ້. ໄດ້ຢູ່ ໄດ້ສະໝູນີ້. ໄດ້ຢູ່ ໄດ້ຢູ່. ໄດ້ຢູ່ 2 ໂລໄປ ຊີ້ນງົວ 2 ໂລ ພໍໄດ້ມາລາບເດ້. ຊື້ມາມື້ອື່ນໄດ້. ແຕ່ວ່າ ແບ້ເພິ່ນກໍເອົາບໍ່? ແບ້ບໍ່ໄດ້ເອົາ. ແບ້ລ້ຽງແບ້ຢູ່. ໂອ້ ແບ້ກັບໝູຢາກສ່ຳໆກັນພຸ້ນເດ້. ໝູໂຕເທົ່າໃດດຽວນີ້ນະ? ໝູພັນບໍ່? ໝູພັນກໍ 4-5 ລ້ານນີ້ ເດ້ ພໍ່ຄ້າໝູເດ້. 4-5 ລ້ານ. ໄດ້ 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 ໄດ້. ເຕີບໜຶ່ງຢູ່ໄດ້ 4-5 ລ້ານ. ເອົາງົວຊະຊັ້ນ. ມັນກໍສ່ຳ ສ່ຳງົວ ມູນຄ່າສ່ຳກັນ. ເອົາງົວຊະ. ສ່ຳກັນ. ດີກວ່າ. ຖືກກວ່າເພິ່ນ ງົວຖືກກວ່າ. ແມ່ນ ໝູຊັ້ນຫົວດຽວທີ່ 4-5 ລ້ານ. ເອົາໝູພັນເດ້. ບໍ່ນາ ເພິ່ນເອົາໄປທີ່ໄປເຈົ້າ. ໂອ້ຍເນາະ. ເອົາເຫັນຢູ່ບໍ່ເຂົາ. ໝູດຳໆມັນນະ. ເຫັນບໍ່? ໝູດຳໆບໍ່? ໂຕຂາຍໝູພັນໂຕ. ເພິ່ນຊິຂາຍໝູເພິ່ນເດ້. ເຮີ້ຍ ຊິເອົາອັນນັ້ນມາໃສ່ກະໂຕກ ອັນນັ້ນ. ເອົາເນາະ ຂອງແນວ ຂອງແນວມັນມີເນາະ ເຮົາກໍໂຄສະນາຂອງເຮົາແຫຼະເນາະ. ສະເປສີດເອົາບໍ່ ໃຫ້ໜັງມັນດຳ. ບໍ່ໄດ້ ໝູລາດເດ້. ໝູລາດກໍບໍ່ແພງດອກເນາະ ໜັກໆກໍລ້ານ 2 ລ້ານ ແມ່ນ 2 ລ້ານ 2 ລ້ານປາຍ 2 ລ້ານຂຶ້ນ ປະມານນັ້ນແຫຼະ. ຄິດວ່າຕົກອັບກໍຊ່ອຍນ້ອງຊ່ອຍນຸ່ງໄດ້ຢູ່ດອກ. ແຕ່ເຮົານະງົວໄດ້ເພິ່ນດອກນະ. ໄດ້ງົວແລ້ວພໍ່. ຮະ? ເພິ່ນຊິຊ່ອຍງົວເພິ່ນນະ. ຮະ? ຊ່ອຍງົວເດ້ ຖ້າວ່າເຮົາເມຍເດ້. ແຕ່ເພິ່ນເອົານະ ບອກໃຫ້ຊ່ອຍງົວ. ກັບຕື້ໜຶ່ງເພິ່ນ. ໂຕເວົ້າເອງ. ຫວຍກັນກໍໄປຊື້ລົດກໍໄດ້ກັນ. ຂ້ອຍກໍຊິຊ່ອຍໄປ. ຊ່ອຍຫຍັງເຈົ້າ? ກິນ. ຊ່ອຍກິນ ຊ່ອຍກິນ. ໂຕຮັກຈິງຫວັງແຕ່ງບໍ່ ລະກໍເບິ່ງກ່ອນ. ຖ້າໂຕເອົາ ຊ່ອຍລົດ. ເອົາກັບໃຜ ເອົາກັບໃຜ ຕ້ອງເວົ້າ. ນີ້ແຫຼະນີ້ ກັບໂບນີ້ ລະອຽດໄດ້ເນາະ ເຈົ້າບໍ່ໄດ້ ອ້າຍ ເອົາເມຍເດີອ້າຍ. ກໍໄດ້ ກໍທຸກຢ່າງມີເວລາຂອງມັນ. ເບິ່ງກ່ອນເນາະ. ເພື່ອເວລາໂຕຮອດ ຊິຫາໄດ້ຢູ່ເງິນນະ. ແມ່ນ. ແຕ່ຍັງບໍ່ໄດ້ ຈະບໍ່ແມ່ນໝຸ່ນມື້ແລງນີ້ຕິ? ໂອ້ຍເນາະ. ໝຸ່ນກໍໄດ້ ໄປເອົາໃຫ້. ມື້ແລງບໍ່ໄດ້ໃຊ້ໝຸ່ນຕັ້ງແຕ່ມື້ແລກ. ມີໄຟ ບໍ່ໄດ້ ຈັກເບິດແລ້ວໃດ. ຮະ? ເຂົ້າເບິດແລ້ວ ພໍ່ເຖົ້າແມ່ເຖົ້າໃຫຍ່ນີ້. ເພິ່ນຮຽບຮ້ອຍເບິດແລ້ວ. ຮຽບຮ້ອຍ ຮຽບຮ້ອຍເບິດ. ຮຽບຮ້ອຍບໍ່? ໄດ້ເບິດແລ້ວ. ບໍ່ໃຫ້ກະເຕື້ອງຮອດອ້າຍຕິ ລະດັບນີ້. ລະດັບນີ້. ລະດັບໃດ? ແມ່ມິກຈັດໃຫ້. ໄປເຊົ່າພັດຕາຄານຢູ່ວຽງຈັນພຸ້ນ. ບໍ່ ຢູ່ນີ້ກໍໄດ້ ບໍ່ ຄາສິໂນນີ້ ມັນນ້ອຍ. ຢາກໄປວຽງຈັນ ບິ ຢາກໄປວຽງຈັນ. ຄັກ ເພິ່ນໃຫ້ເຮັດໄດ້ ລານມັນ ລານມັນ. ໂອ້ ກວ້າງຢູ່ ກວ້າງຢູ່. ເປັນຄອນເສີດເດ້. ແຕ່ງຍາມໜາວນີ້ເດ້. ໂອ້ ເທບພອນໄຊເດ້. ແຕ່ງຍາມໜາວນີ້ເດ້ ຢ່າໄປແຕ່ງຍາມຮ້ອນເດ້. ເປັນຫຍັງ? ເອົາ ມັນຮ້ອນ. ໃສ່ສູດບໍ່ໄດ້ບໍ່? ໃສ່ສູດເຫື່ອຍ່ອຍ. ຕອນນີ້ກໍໃສ່ບໍ່ໄດ້ຢູ່ແລ້ວເຮົາ. ໂອ້ ຈັກຊິຍາມໃດ ເຈົ້າວ່າອີກຈັກປີເຮົາຈຶ່ງຊິເອົາເມຍ? ບໍ່ຮູ້ນຳໂຕ. ເອົ້າ ມັນຊິຕັດສິນໃຈ ສົມຄວນບໍ່? ສົມຄວນເອົາ ສົມຄວນ ສົມຄວນເອົາຫັ້ນບໍ່? ແມ່ນ. ຕອນນີ້ຈັກປີ? ຕອນນີ້ຈັກປີ? ຕອນນີ້ 21 ຕອນນີ້. ຄວນແນະນຳບໍ່? ກະ ຕ້ອງຖາມວ່າໂຕຄິດໄດ້ມື້ໃດ? ກະຍັງດົນ ເຮົາຄິດວ່າເຮົາ ຕາຍລູກຊາຍຂ້ອຍ ຈົບກັນຈົບເຫວ. ບໍ່ກ່ຽວກັບອາຍຸ ຖາມວ່າໂຕຄິດໄດ້ມື້ໃດ? ໂດຍ ແມ່ນບໍ່? ຄິດໄດ້ຢາກສ້າງຄອບສ້າງຄົວ ຄິດທີ່ບໍ່ຢາກຫຼິ້ນຢາກທ່ຽວ ມື້ນັ້ນແຫຼະ. ໂດຍ ເປັນມື້ເພາະ. ຢາກມີຄອບຄົວ. ແມ່ນ. ຍັງອີກດົນແມ່ນບໍ່? ຄອບຄົວແຫຼະ. ຍັງດົນ. ຄອບຄົວຄືຄອບຄົວ. ບໍ່ແບບ ແມ່ນ ມັນຕ້ອງຕັດທຸກຢ່າງເດ້. ແມ່ນ. ກະເນາະ ເຮົາກໍຍັງນ້ອຍຢູ່ເດ້ ຍັງບໍ່ທັນມີຫຍັງ ມີ ໂຕນ້ອຍເຂົາເດ້. ລາວກໍຍັງຮຽນບໍ່ໄດ້ຈົບເດ້. ໃຫ້ນ້ອງເພິ່ນຮຽນກ່ອນ. ພໍດີເກັບເງິນກ່ອນ ຖືກແລ້ວ. ໂດຍ ຖືກແລ້ວ ເກັບເງິນກ່ອນ. ນ້ອງໂບຕ້ອງ 20. ໂດຍ 20 ບໍ່? ໂຕ ແມ່ນ. ຈັກປີແຫຼະ? 16 16. ອີກ 4 ປີ. ອີກ 4 ປີ 3 ປີ 4 ປີ. 4 ປີ ເຮົາ ພໍດີງາມ. 25 ປີ ກໍພໍດີງົວອ້າຍຊື້ລ້ຽງໄວ້ໄດ້ລູກ ໄດ້ລູກ ສາມລຸ້ນ ສີ່ລຸ້ນ. ໃຫ້ຈັກໂຕ ໃຫ້ຈັກໂຕ? ອ້າຍຊິເອົາແມ່ມັນໃຫ້ນາງ. ໃຫ້ຈັກ ເອົາ ມັນໄດ້ກິນນາງເບິດເດ້ ມັນດຶງຢູ່. ເປືອງອີກ. ເປືອງ. ລາບອັນນ່າ ກ້ອຍໜັງມານີ້ ຈານໜຶ່ງນີ້ກິນໄດ້ ເບິດ ເບິດມື້. ບໍ່ ແກ່ກັນຫ້າຄົນອີ່ມ. ບໍ່ໄດ້ວ່າເພິ່ງມາກິນຫຼຸດ. ແກ້ວຫຼຸດອີກ. ແກ້ວຫຼຸດອີກ. ພໍແລ້ວ ໄປ ເດິກແລ້ວ ສົມຄວນແກ່ເວລາ ຈະໄດ້ກໍໄດ້ ພັກຜ່ອນເນາະ. ໄດ້ ໄດ້ ໄດ້. ມີຮອດມື້ມັນ ມີຮອດມື້ມັນ. ເອົາພີ່ ເອົາຄູ່ນີ້ກ່ອນ. ໄດ້ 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 ໄປ. ຄູ່ນີ້ຍັງກຳລັງຊິແຕ່ງ ແຕ່ງແທ້ຄູ່ນີ້ນະ. ເບຍກໍໄດ້ ໄປ 10 ລັງ. ບໍ່ໝູກໍເບຍໄດ້. ຂອບໃຈຫຼາຍໆ. ຮອດມື້ກ່ອນ. ໄດ້ເວົ້າໄດ້ຕ້ອງໃຫ້ ເບຍ 10 ລັງຕິ. ເຈົ້າໄດ້ຊ່ອຍສ່ຽວເທົ່າໃດ? ໄດ້ ໄດ້ ໄດ້. ລ້ານ. ທຸກຢ່າງມີເວລາຂອງມັນ. ຊ່ອຍຢູ່ ຊ່ອຍຢູ່ ໃຫ້ມັນຮອດມື້ກ່ອນ. 10 ປ໋ອງ. ຍັງບໍ່ຢາກເວົ້າ ຍັງບໍ່ຢາກເວົ້າກ່ອນເດ້. ໃຫ້ ເຊື່ອຢູ່ ຊ່ອຍ ລູກຊາຍຂ້ອຍນະ. ກັບການເວລາເນາະ. ສະປອດຢູ່ແລ້ວ ສະປອດຢູ່ແລ້ວນີ້. ຊ່ອຍ ຊ່ອຍ. ຕ້ອງເປັນຫ່ວງ. ພໍດີກໍເພື່ອ ພໍດີເພື່ອໂຕກັນນັ້ນແຫຼະ. ໂດຍ. ປະມານໄດ້ ຊ່ອຍກັນນັ້ນແຫຼະ. ສອງສາມລູກ. ງົວອ້າຍສອງສາມລູກ. ກໍພໍດີແຫຼະ ພໍດີ ພໍດີ. ກໍບໍ່ເອົາລູກມັນໃຫ້ໄດ້. ໂດຍ. ມີມັນ ໄດ້ ມັນຊຸດລູກນັ້ນເດ້. ມັນຜົນປະໂຫຍດອະໄລ? ພໍແລ້ວ ໃຫ້ໄປ ໃຫ້ບໍ່ໃຫ້ຍາວ ຢູ່ດີມີແຮງ ໂຊກໝານ. ໂດຍ ສະບາຍດີເດີ. ສະບາຍດີ ລ່ຳລວຍ. ໄປ ພີ່ນ້ອງ ເດິກແລ້ວ ເດິກແລ້ວ.